ສະບາຍດີເນາະທຸກຄົນເນາະ. ອັນນີ້ກໍຈະເປັນອີກ EP 3 ເນາະ ກ່ຽວກັບການບໍລິຫານພອດເນາະ 5 ຫຼຽນເນາະ. ເຮົາມາເບິ່ງວ່າພອດ 5 ຫຼຽນເນາະ ເຮົາຈະສາມາດສ້າງກຳໄລໄດ້ເທົ່າໃດເນາະ. ອັນນີ້ເປັນ EP 3 ເນາະ. ໃຜທີ່ວ່າຍັງບໍ່ທັນໄດ້ເບິ່ງ EP 2 ກັບ EP 1 ເລີ່ມຕົ້ນ ແມ່ນສາມາດຍ້ອນກັບໄປເບິ່ງເນາະ ໃນຊ່ອງ YouTube ຂອງ DK ນຳໂນ 1 ເນາະ. ອໍເດີນີ້ເນາະ ຄືອິນດິເຄເຕີທີ່ວ່ານຳໃຊ້ເນາະ ຈະເປັນໃນສ່ວນຂອງວິນລຽມເປີເຊັນ R ເນາະ. ຕົວນີ້ຈະເປັນອີກໜຶ່ງເທັກນິກເນາະ ທີ່ວ່ານຳໃຊ້ເທຣດເນາະ. ແມ່ນເນາະ ມັນອາດຈະບໍ່ 100% ເນາະທຸກຄົນເນາະ ມັນອາດຈະບໍ່ 100% ແຕ່ວ່ານຳມີເທັກນິກການບໍລິຫານທຶນທີ່ຄ່ອນຂ້າງວ່າຕອບໂຈດ ແລ້ວກໍຄ່ອນຂ້າງວ່າເວີກສຸດເນາະທຸກຄົນເນາະ. ເຮົາຈະໄປເບິ່ງກັນເນາະ. ເຮົາຈະບໍລິຫານທຶນໄປຕາມຫຼັກການເນາະ ການບໍລິຫານທຶນຂອງເຮົາເນາະ. ເຊິ່ງວ່າການເດີນເງິນເນາະ ແຕ່ລະຊ່ວງເນາະ ສັງເກດເນາະທຸກຄົນເນາະ ມີງົບ 5 ຫຼຽນ ນຳຈະບໍລິຫານແບບໜຶ່ງ, 10 ຫຼຽນ 20 ຫຼຽນຂຶ້ນໄປຈະບໍລິຫານແບບໜຶ່ງເນາະ, 30 ຫຼຽນຂຶ້ນໄປຈະບໍລິຫານແບບໜຶ່ງເນາະ. ທັງນີ້ທັງນັ້ນເນາະ ທຸກເທັກນິກເຫຼົ່ານີ້ເນາະ ໄດ້ຜ່ານການຝຶກຊ້ອມມາເປັນຢ່າງດີແລ້ວເດີທຸກຄົນເດີເນາະ. ສະນັ້ນສຳລັບແຕ່ລະຄົນເນາະ ຕ້ອງເບິ່ງໃຫ້ມັນດີເນາະ ຕ້ອງເບິ່ງໃຫ້ມັນດີເນາະ ວ່າໂອເຄເນາະ ເຮົາເນີ້ຍຝຶກມາແບບໃດແລ້ວເນາະ ເຮົາຝຶກມາແມ່ນຍຳ ແລ້ວກະໝັ້ນໃຈສ່ຳໃດແລ້ວເນາະທຸກຄົນເນາະ. ສະນັ້ນໃຫ້ທຸກຄົນເບິ່ງເນາະ ວ່ານຳເທຣດເນາະ ອິນດິເຄເຕີມັນເປັນແບບໃດເນາະ ນຳເຂົ້າອໍເດີມັນເປັນແບບໃດເນາະ ເປັນຫຍັງນຳເຖິງບາຍ ເປັນຫຍັງນຳເຖິງເຊລເນາະ. ອິນດິເຄເຕີເຫຼົ່ານີ້ເນາະ ນຳພະຍາຍາມເນາະ ລົງເລິກ ແລ້ວກະເຈາະເລິກລົງປະຈຳເນາະ ລົງຕະຫຼອດຕະຫຼອດເນາະ ໃຫ້ແຕ່ລະຄົນໄດ້ເຫັນວ່າ ອໍເນາະ ເທັກນິກເຫຼົ່ານີ້ເນາະ ອິນດິເຄເຕີເຫຼົ່ານີ້ມັນເວີກເນາະທຸກຄົນເນາະ. ສະນັ້ນຢາກໃຫ້ທຸກຄົນໄດ້ເຫັນເນາະ ອາດຈະບໍ່ໄດ້ວິນແບບທຸກໄມ້ຫຍັງເອົາແທ້ເອົາວ່າເນາະ ແຕ່ວ່າໂດຍລວມ ໂດຍພາບລວມອີ່ຫຍັງຕ່າງໆແລ້ວ ມັນມີກຳໄລນັ້ນເອງນະທຸກຄົນເນາະ. ມັນຄ້າງເວີຍເນາະ. ສະນັ້ນເຮົາກໍຕ້ອງມາເບິ່ງເນາະ ເຮົາຕ້ອງມາເບິ່ງ ເນັດກໍບໍ່ຢາກປານໃດເນາະທຸກຄົນເນາະ. ອັນນີ້ເຮົາກໍມາເບິ່ງກັນວ່າ ໂອ້ ມັນສາມາດສ້າງກຳໄລໄດ້ບໍ່ເນາະ ມັນຕອບໂຈດສູງສຸດເທົ່າໃດເນາະທຸກຄົນເນາະ. ອັນນີ້ແຫຼະເນາະ ຄືນຳຢາກໃຫ້ແຕ່ລະຄົນໄດ້ເຫັນວ່າ ການທີ່ເຮົາຊິສ້າງກຳໄລໄດ້ນັ້ນເນາະ ມັນຍາກສ່ຳໃດເນາະ. ແລ້ວກະໃນໜຶ່ງມື້ເນາະ ອັນນີ້ເປັນນຳອັດເນາະ ນຳອັດທີ່ວ່າໂອເຄເນາະ ວ່າມື້ໜຶ່ງເນາະ ນຳເທຣດເນາະ ກ່ອນຈະຫາເງິນໄດ້ນີ້ ມັນຍາກສ່ຳໃດເນາະ ໃຫ້ທຸກຄົນນີ້ໄດ້ເບິ່ງເຫັນເນາະ ໄດ້ແບບບໍ່ຕັດບໍ່ຕໍ່ຫຍັງເລີຍເນາະ ເອົາແບບລຽວໆໄປ ຍາວ ລາກຍາວໆໄປ ຄລິບຍາວໆໄປເນາະ. ແຕ່ນຳຈະຫັນຄລິບລົງມາເຫຼືອປະມານຄລິບລະ 10 ນາທີ ຄລິບລະ 8 ນາທີ ຄລິບລະ 10 ປາຍນາທີແບບນີ້ເນາະ. ແລ້ວມັນຈະມີ EP ທີ 4 5 6 7 ໄປເລື້ອຍໆເນາະ ໃນໜຶ່ງວັນຫັ້ນແຫຼະເນາະ ແຕ່ວ່ານຳຈະເທຣດຢູ່ວັນໜຶ່ງເນາະ. ດຽວເຮົາມາເບິ່ງກັນເນາະ ໃຜທີ່ວ່າຕິດຕາມເນາະ ກະໜ້າຈະຮູ້ດີວ່າ ໂອ້ເນາະ ການຫາເງິນ ຫຼືວ່າຄົນໃດທີ່ໄດ້ເທຣດຢູ່ເນາະ ຄື BX Trade ກໍເປັນການເທຣດໜຶ່ງເນາະ ທີ່ວ່ານຳເທຣດມາກະດົນເຕີບເນາະ ກະດົນເຕີບເນາະ ກະນຳກະເທຣດຫຼາຍໆຢ່າງຄືກັນເນາະ. ສະນັ້ນທັງນີ້ທັງນັ້ນເນາະ ການສ້າງກຳໄລເນາະ ຫຼາຍຄົນວ່າ ໂອ້ເນາະ ເທຣດໄລຍະສັ້ນບໍ່ສາມາດຫາເງິນໄດ້ ບໍ່ມີເນາະທຸກຄົນເນາະ. ເທຣດໄລຍະຍາວກໍຫາເງິນຍາກ ຫາເງິນບໍ່ໄດ້ກໍມີຫຼາຍຄືກັນເນາະ ນຳກະພໍ້ຄືກັນເນາະ ບໍ່ແມ່ນວ່າບໍ່ພໍ້ເນາະ. ສະນັ້ນໄລຍະສັ້ນ ຫຼື ໄລຍະຍາວ ມັນບໍ່ສຳຄັນເນາະທຸກຄົນເນາະ ມັນສຳຄັນຢູ່ທີ່ວ່າເຮົາມີຄວາມຮູ້ ແລະ ເຮົາສາມາດບໍລິຫານເງິນໄດ້ເທົ່າໃດນັ້ນ ອັນນັ້ນເປັນສິ່ງທີ່ສຳຄັນຫຼາຍກວ່າເນາະ. ເຖິງເຮົາຈະມີເງິນຫຼາຍເນາະ ຖ້າຫາກເຮົາ ເອີ້ນວ່າ ເຮົາບໍ່ສຶກສາເນາະ ຫຼືເຮົາບໍ່ເຊື່ອໝັ້ນຕົວເອງເນີ້ຍ ໂອກາດທີ່ເຮົາຈະສ້າງກຳໄລໄດ້ກະຍາກຄືກັນເນາະ. ສະນັ້ນເທັກນິກເທຣດກໍເປັນສິ່ງທີ່ສຳຄັນເນາະ ການບໍລິຫານທຶນ ການບໍລິຫານເງິນ ກໍເປັນປັດໄຈທີ່ວ່າສຳຄັນຫຼາຍເນາະ ສຳລັບການເທຣດເນາະ. ໂອເຄເນາະທຸກຄົນເນາະ ຄືເຮົາເຫັນແຫຼະເນາະທຸກຄົນເນາະ ວ່າການຫາເງິນມັນກໍບໍ່ໄດ້ເປັນເລື່ອງທີ່ວ່າງ່າຍໆເນາະ. ທັງໝົດທັງມວນເນາະ ຕ້ອງໃຊ້ເທັກນິກ ແລະ ຄວາມຮູ້ຫຼາຍເນາະ. ຄືເທັກນິກທີ່ນຳເທຣດເນາະ ຄືທຸກຄົນສັງເກດເນາະ ວ່າເຫດຜົນຫຍັງເນາະ ເປັນຫຍັງທຳເຖິງເຂົ້າບາຍ ເຫດຜົນຫຍັງເຖິງເຂົ້າເຊລເນາະ. ເອີ້ນວ່າເຮົາຕ້ອງໝັ້ນໃຈໃນເທັກນິກເຮົາເນາະ. ແລ້ວກະອໍເດີນີ້ກໍຄືເຫັນເນາະວ່ານຳປັບເງິນເນາະ ໃນອໍເດີທີສອງເນາະ ກໍໄປ 7.9 ເນາະທຸກຄົນເນາະ. ທຸກຊ່ວງເວລາເນາະ ນຳຈະບໍລິຫານທຶນທີ່ແຕກຕ່າງກັນເນາະ ເພື່ອໃຫ້ພອດເຕີບໂຕໄດ້ຕາມທີ່ວ່າຕັ້ງໃຈໄວ້ເນາະທຸກຄົນເນາະ. ເຖິງໄມ້ນີ້ບໍ່ວິນເນາະ ນຳກະຈະປັບເຂົ້າອໍເດີໃໝ່ເນາະ ແບບນີ້ເນາະ. ເຮົາຕ້ອງໝັ້ນໃຈໃນເທັກນິກຂອງເຮົາເນາະ ເຮົາຕ້ອງໝັ້ນໃຈວ່າ ໂອເຄເນາະ ສິ່ງທີ່ເຮົາຮຽນຮູ້ມາເນາະ ຖິງມັນຈະເສຍກະບໍ່ເປັນຫຍັງເນາະທຸກຄົນເນາະ. ເຮົາກະພາກພູມໃຈໃນເທັກນິກທີ່ເຮົາຮຽນມາເນາະ. ແຕ່ຖ້າຫາກເຮົາບໍ່ໄດ້ຝຶກຝົນຫຍັງເລີຍ ກະແມ່ນບໍ່ຄວນນະ ແລ້ວບໍ່ແນະນຳໃຫ້ເຮັດແບບນັ້ນເນາະ. ແຕ່ຖ້າເຮົາຜ່ານການຝຶກມາແລ້ວ ເທສມາແລ້ວ ໝັ້ນໃຈມາແລ້ວເນາະ ຄືອໍເດີນີ້ຄືກັນເນາະ ມັນຕ່ຳເນາະ ມັນຕ່ຳເສັ້ນ ມັນຕ່ຳກໍຄືຄ່າບວກ 00 ເນາະ ຕາມທີ່ວ່ານຳໄດ້ອະທິບາຍໄປເນາະ. ເຫດຜົນນີ້ກໍຈັດໄປເລີຍເນາະ ອໍເດີແບບນີ້ເນາະທຸກຄົນເນາະ. ເຊື່ອບໍ່ເນາະ ມັນລົງເນາະ ມັນຈະລົງໃນຊ່ວງທ້າຍໆເນາະ ແບບນີ້ເນາະ ຖ້າວ່າມັນບໍ່ນັ້ນເນາະທຸກຄົນເນາະ ເພາະວ່າແຮງຊື້ມັນໝົດລະເນາະ. ສັງເກດເນາະ ອິນດິເຄເຕີວິນລຽມເປີເຊັນ R ເນາະ ມັນຂຶ້ນໄປຕ່ຳເນາະ ຂຶ້ນໄປຕ່ຳເນາະ ຄ່າ 00 ແລ້ວ ແລ້ວມັນຈະກົດຄ່າລົງມາ. ຄືຖ້າຜູ້ໃດໄດ້ສຶກສາ ຫຼືວ່າລົງເລິກກ່ຽວກັບວິນລຽມເປີເຊັນ R ອິນດິເຄເຕີຕົວນີ້ ທຸກຄົນຈະຮູ້ວ່າມັນທຳເງິນ ຫຼືວ່າສ້າງກຳໄລໄດ້ແທ້ເນາະ. ເອົາເນັດຊ້າແຮງເນາະ ເນັດຊ້າແຮງເນາະ. ຕອນນີ້ກະມີໄດ້ມີເສຍເນາະ ແຕ່ວ່າເຮົາບໍລິຫານເງິນ ແຕ່ຖ້າວ່າຄົນອື່ນກໍອາດຈະບໍລິຫານແບບເໝືອນເບື້ອງຕົ້ນງົບ 1.5 ໄປເລີຍເນາະ ງົບ 5 ຫຼຽນ ແລ້ວກະ 1.5 5 6 5 7 ໄປເລີຍແບບນີ້ເນາະ. ແຕ່ວ່າອັນນີ້ມັນຂຶ້ນມາປະມານສັກ 20 ປາຍ ຫຼືວ່າ 30 ແລ້ວນຳຈະໄປຢູ່ 3 ຈຸດປາຍເລີຍເນາະ 3.7 ເລີຍເນາະ. ຖາມວ່າສ່ຽງບໍ່? ບໍລິຫານແບບນີ້ສ່ຽງເນາະ ຖ້າວ່າເຮົາບໍ່ຜ່ານການສຶກສາ ຫຼືວ່າບໍ່ຜ່ານການຝຶກຝົນມາ ກໍແມ່ນບໍ່ຄວນໃຫ້ເຮັດວິທີການເທຣດແບບນີ້ເນາະ ຫຼືວ່າການເດີນເງິນແບບນີ້ເນາະ. ໂອ້ ອໍເດີນີ້ບໍ່ບອກກໍຮູ້ເນາະວ່າເສຍແນ່ນອນເນາະ. ສະນັ້ນເຮົາກໍຕ້ອງມາເບິ່ງຄືນເນາະວ່າ ການເທຣດມັນກໍບໍ່ມີອີ່ຫຍັງ 100% ຫັ້ນແຫຼະເນາະ ມັນກໍມີໄດ້ມີເສຍເນາະ ແລ້ວກໍເຮົາກໍບໍລິຫານໄປເລື້ອຍໆເນາະ. ແຕ່ສິ່ງນອກເໜືອຈາກນັ້ນເນາະ ເຮົາກໍມີບັນຊີ VIP ທີ່ວ່າເຮົາສາມາດເທຣດໄປແລ້ວ ເຮົາໄດ້ຄອມມິດຊັນໄປນຳເນາະ ກໍໄດ້ຄືກັນເນາະ. ມັນອໍເດີວິນກໍຮັບຄອມມິດຊັນ ອໍເດີບໍ່ວິນກໍບໍ່ໄດ້ຮັບຄອມມິດຊັນ ອີ່ຫຍັງແບບນີ້ ກໍເທຣດໄປເລື້ອຍໆເນາະ ແບບນີ້ເນາະ. ມັນກໍມີອໍເດີທີ່ວິນ ອໍເດີທີ່ບໍ່ວິນ ອໍເດີທີ່ວິນ ແບບນີ້ໄປເນາະ. ເຮົາມາເບິ່ງອໍເດີອັນນີ້ຕໍ່ໄປຄືກັນເນາະທຸກຄົນເນາະ ເຮົາມາເບິ່ງອໍເດີຕໍ່ໄປຄືກັນເນາະ. ເຮົາເຂົ້າອໍເດີຊື້ອີກໜຶ່ງຮອບ ຈັດໄປທຸກຄົນເນາະ. ສັງເກດເນາະ ຖາມວ່າເປັນຫຍັງຊື້ເນາະ ເພາະວ່າເສັ້ນມັນຄ່ອນຂ້າງວ່າຢັ່ງລົງມາເນາະ ແລ້ວກໍມີການງໍໂຕເນາະທຸກຄົນເນາະ. ຖາມວ່າອໍເດີນີ້ມີໂອກາດບໍ່ເນາະ ຄວາມສ່ຽງຄ່ອນຂ້າງສູງເນາະ ເພາະວ່າເສັ້ນມັນຍັງບໍ່ເຖິງຈຸດທີ່ວ່າສາມາດບາຍໄດ້ເນາະ ແຕ່ວ່າມັນກໍໃກ້ຄຽງເນາະ ໃກ້ຄຽງຢູ່ໃນໂຊນທີ່ວ່າບໍ່ແມ່ນໂຊນທີ່ວ່າອັນຕະລາຍປານໃດເນາະ. ດຽວມາເບິ່ງວ່າຈະສາມາດກັບຂຶ້ນໄປໄດ້ບໍ່ເນາະ ຫຼືວ່າຫຼຸດໄປເນາະທຸກຄົນເນາະ. ກໍບໍ່ເປັນຫຍັງເນາະທຸກຄົນເນາະ ເຮົາຍັງຢູ່ໃນຫຼັກການ ຫຼືວ່າການບໍລິຫານທຶນຂອງເຮົາເນາະທຸກຄົນເນາະ. ດຽວຂໍປ່ຽນອິນເຕີເນັດບາດໜຶ່ງເນາະທຸກຄົນເນາະ. ຮູ້ສຶກວ່າເນັດມັນຊ້າເນາະ ເຮັດໃຫ້ການວິເຄາະເຮົາຄາດເຄື່ອນໄປໜ້ອຍໜຶ່ງເນາະທຸກຄົນເນາະ. ໂອເຄເນາະ ມັນຄົນໃຊ້ຫຼາຍເນາະ ກໍເລີຍວ່າເນັດຊ້າ. ໂອເຄເນາະ ເອົາ ໄມ້ນີ້ແຫຼະ. ໂອເຄ ຊື້ອີກຮອບ ຕ່ຳເນາະ ຕ່ຳລົບ -100 ເລີຍເນາະ ລົບ 100 ເລີຍເນາະ ເລີຍເຂົ້າອໍເດີບາຍຂຶ້ນໄປເນາະທຸກຄົນເນາະ. ໝັ້ນໃຈເນາະ ອໍເດີນີ້ນະ ໝັ້ນໃຈເນາະ. ເຖິງວ່າບໍ່ໄດ້ອໍອິນໄດ້ແມ່ນນີ້ເນາະ ດຽວເຮົາມາເບິ່ງກັນເນາະ ວ່າຊິສາມາດສ້າງກຳໄລຂຶ້ນໄປໄດ້ບໍ່ເນາະ. ດຽວເຮົາມາເບິ່ງກັນເນາະ ວິນໄດ້ບໍ່ ວິນໄດ້ບໍ່? ສວຍເນາະ ກັບມາເນາະ ກັບມາບວກເນາະ 30 ຫຼຽນເນາະ. ດຽວເຮົາໄປຕໍ່ນະທຸກຄົນເນາະ. ຈັ່ງຊີ້ແຫຼະເນາະ ການເທຣດມັນກໍບໍ່ໄດ້ວ່າຊິຫາເງິນງ່າຍເນາະ ໂດຍທັງໝົດທັງມວນເຮົາກໍຕ້ອງມີຄວາມຮູ້ເນາະ. ໃຜຢາກຈະສຶກສາກໍສາມາດເອົາໄປສຶກສາ ເອົາໄປເປັນແນວທາງເນາະ. ຄລິບນີ້ກໍບໍ່ໄດ້ວ່າຊັກຊວນ ຫຼືວ່າແນະນຳໃຜມາລົງທຶນຫຍັງດອກເນາະ. FC ຂໍມາເນາະວ່າ ໂອເຄ ຂໍເຈາະເລິກເນາະ ກ່ຽວກັບການນຳໃຊ້ ແລ້ວກໍການບໍລິຫານພອດ 5 ຫຼຽນແດ່ເນາະ ວ່າງົບຫຼາຍ ງົບນ້ອຍເນາະ. ທີ່ຈິງເນາະ ເງິນຫຼາຍເງິນນ້ອຍກໍຄືນຳໄດ້ບອກໄປແຕ່ລະຄລິບ ມັນບໍ່ກ່ຽວກັນເນາະ ມັນກ່ຽວກັບວ່າເຮົາຝຶກຝົນມາດີສ່ຳໃດ ເຮົາມີຄວາມຮູ້ກັບມັນສ່ຳໃດເນາະ. ຄືນຳເນາະ ງົບ 5 ຫຼຽນນຳກໍເທຣດໄດ້ ງົບ 10 ຫຼຽນກໍເທຣດໄດ້ເນາະ ແຕ່ວ່າກໍຕ້ອງ ກ່ອນຈະລົງເທຣດກໍຕ້ອງຝຶກມາກ່ອນ ຕ້ອງຝຶກມາກ່ອນ ເຮັດການບ້ານມາກ່ອນ ຝຶກມາກ່ອນວ່າແນວທາງ ວິທີການ ອີ່ຫຍັງຕ່າງໆແບບນີ້ເນາະ. ມັນເສຍກໍບໍ່ເປັນຫຍັງເນາະທຸກຄົນເນາະ ເຮົາບໍລິຫານຕາມເທັກນິກຂອງເຮົາເນາະ. ຊ່ວງທີ່ມັນເຂົ້າບໍ່ໄດ້ ມັນກໍອາດຈະມີໄດ້ໆເສຍໆເນາະ ແຕ່ວ່າໂດຍລວມເນາະ ເຮົາບໍລິຫານເນາະ ຕາມເທັກນິກເຮົາເນາະ ເນາະ. ເພາະວ່ານຳກະໝັ້ນໃຈໃນເທັກນິກຕົນເອງເຕີບແຫຼະເນາະ ກ່ອນວ່າເນາະ ເພາະວ່າກະຜ່ານການສຶກສາມາກະຫຼາຍເດືອນແລ້ວ ທົດລອງເທຣດມາອີ່ຫຍັງຕ່າງໆເນາະ ຈົນໝັ້ນໃຈຈຶ່ງມາເຮັດຄລິບເນາະ ເປັນແນວທາງເນາະ ໃຫ້ຫຼາຍຄົນໄປສຶກສາເນາະ. ໂຕນີ້ມັນຕ່ຳເນາະ ມັນຕ່ຳຂອບເນາະ ນຳກະກົດຂາຍເລີຍເນາະ ມັນຕ່ຳຂອບເນາະ. ເຮົາກໍມາເບິ່ງກັນວ່າຊິສາມາດລົງໄດ້ບໍ່ ອີ່ຫຍັງໄດ້ບໍ່ເນາະ ທຸກຄົນເນາະ. ອັນນີ້ກໍໝັ້ນໃຈແຫຼະເນາະ ເພາະວ່າມັນຕ່ຳຂອບສີມ່ວງເນາະ ກໍຄືຫຼາຍຄົນທີ່ວ່າຕິດຕາມນຳແທ້ໆ ເປັນ FC ແທ້ໆ ກໍຈະຮູ້ ອໍ ເນາະ ເຂົ້າໃຈແລ້ວແຫຼະ ເບິ່ງບາດດຽວກໍເຂົ້າໃຈວ່າ ອໍ ເປັນເຫດຜົນທີ່ວ່າເປັນຫຍັງນຳຈຶ່ງຂາຍເນາະ ກໍຈະເຂົ້າໃຈ. ສັງເກດເຫັນບໍ່ເນາະ ຖ້າເຮົາເທຣດແບບມີຄວາມຮູ້ ໂອກາດທີ່ເຮົາຊະນະ ແລ້ວກໍຈະມີກຳໄລນີ້ກໍຄ່ອນຂ້າງວ່າຫຼາຍເຕີບເນາະ. ຖ້າເຮົາເທຣດແບບບໍ່ມີຄວາມຮູ້ ໂອກາດທີ່ເສຍແຮງສູງເນາະ. ສະນັ້ນອັນນີ້ກໍຈຶ່ງເປັນປັດໄຈຫຼັກໆ ກຳໄລມາ 34 ຫຼຽນເນາະ ບວກກັບຕົ້ນທຶນກໍເປັນ 39 ຫຼຽນກັບ 40 ຫຼຽນເນາະ. ດຽວເຮົາຈະມາເບິ່ງເນາະ ເຮົາມາເບິ່ງອໍເດີຕໍ່ໄປເນາະທຸກຄົນເນາະ ເຮົາມາເບິ່ງອໍເດີຕໍ່ໄປ ກະຊິໄປເລື້ອຍໆເນາະ ຈັ່ງຊີ້ແຫຼະເນາະ ນຳເທຣດວັນໜຶ່ງກະນັ່ງຈັ່ງຊີ້ແຫຼະ ກະເທຣດໄປເທຣດມາ ກັບໄດ້ງາມກະເຂົ້າ ກັບໄດ້ງາມກະເຂົ້າເນາະ. ບໍ່ຮູ້ວ່າຄົນທີ່ມາເບິ່ງຈະໜ້າເບື່ອບໍ່ເນາະ ເປັນຄລິບແບບຍາວໆຈັ່ງຊີ້ໄປເນາະ. ກະຖ້າວ່າໂອເຄເນາະ ຫຼາຍຄົນມັກຄລິບແນວນີ້ເນາະ ຢາກເບິ່ງເນາະ ເປັນຄລິບແບບຍາວໆ ກະຊິພະຍາຍາມເອົາລົງໃຫ້ຕະຫຼອດເນາະ. ກົດຄອມເມັນກັນເຂົ້າມາເນາະ ແລ້ວກະຢ່າລືມກົດຕິດຕາມຊ່ອງ DK ນຳໜຶ່ງເນາະ ເພື່ອບໍ່ພາດເນື້ອຫາຂ່າວສານທີ່ດີໆເນາະ ແລ້ວກະເທັກນິກທີ່ໃໝ່ໆ ແລ້ວກະຕອບໂຈດກັບຕະຫຼາດເນາະ. ແລ້ວກະໃນສ່ວນຂອງເທັກນິກເນາະ ຫຼືວ່າໃຜຢາກຂໍແບບຢາກໃຫ້ເປັນແບບໃດເນາະ ດຽວເບິ່ງ ພໍດີຈົບການບໍລິຫານທຶນຕໍ່ 5 ຫຼຽນນີ້ ກັບການນຳໃຊ້ອິນດິເຄເຕີຕົວນີ້ເນາະ ເຫັນຫຼາຍຄົນຄອມເມັນວ່າ ຕອນນັ້ນອາຈານເຄີຍສອນເທັກນິກວອລຸ່ມແດ່ເນາະ ຫຼາຍຄົນຢາກເຫັນເນາະວ່າ ອາຈານສອນຄືນໄດ້ບໍ່ເນາະ ໄດ້ເນາະ ດຽວຈັດໃຫ້ເນາະ ນຳກໍໄດ້ອ່ານເນາະ ນຳຕອບອ່ານທຸກຄອມເມັນທີ່ທຸກຄົນຄອມເມັນກັນເຂົ້າມາເນາະ. ເຮົາໄປເບິ່ງອີກເນາະ ເຮົາໄປເບິ່ງອີກວ່າໂອເຄເນາະ ພໍໄດ້ບໍ່ເນາະ. ໂອເຄເນາະ ບາຍອີກໜຶ່ງຮອບເນາະທຸກຄົນເນາະ ຈັດໄປເນາະທຸກຄົນເນາະ ໝັ້ນໃຈຢູ່ເນາະ ໝັ້ນໃຈຢູ່ ອໍເດີນີ້ໝັ້ນໃຈຢູ່ເນາະ. ດຽວເຮົາມາເບິ່ງກັນເນາະ ວ່າຊິສາມາດຂຶ້ນໄດ້ບໍ່ເນາະ ຫຼືວ່າຊິລ່ວງຍັບເລີຍເນາະ. ກະນຳເທຣດເນາະ ກະຄືອໍເດີໄດ້ທຸກຢ່າງ ກະບໍ່ມີດອກວ່າ 100% ເນາະ ອັນນີ້ບອກໃຫ້ຟັງເລີຍເນາະ. ກະເອີ້ນວ່າ ແຕ່ວ່າເຮົາໝັ້ນໃຈ ໝັ້ນໃຈໃນສິ່ງທີ່ເຮົາສຶກສາມາ ໝັ້ນໃຈໃນສິ່ງທີ່ເຮົາຮຽນມາ ໂອກາດທີ່ເຮົາຕອບໂຈດຄ່ອນຂ້າງວ່າມີຫຼາຍເລີຍແຫຼະເນາະ ແບບນີ້ເນາະ. ຖືວິນໄດ້ບໍ່? ສວຍເນາະ ເນາະ ກະມີກຳໄລເນາະ ລວມຕົ້ນທຶນ ແລະ ກຳໄລຢູ່ 43.5 ເນາະ ເລີ່ມບໍລິຫານພອດ 5 ຫຼຽນຂຶ້ນມາເນາະ. ອັນນີ້ເນາະ ທ່ານກະ ທຸກໆການລົງທຶນມີຄວາມສ່ຽງເນາະ ການເທຣດກໍຄືການລົງທຶນ ບໍ່ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດເນາະ. ທີ່ຄລິບນີ້ຍັງມີຕໍ່ເດີ ນຳຕັດອອກເນາະ ດຽວມີຕໍ່ໄປອີກເນາະ. ມັນຄລິບຍາວເນາະ ນຳເທຣດເປັນຊົ່ວໂມງ 2 ຊົ່ວໂມງຊີ້ນະ ນຳຕັດອອກເນາະ. ດຽວເອົາລົງໃຫ້ເບິ່ງອີກເນາະ ຈະບໍລິຫານຈາກ 43 ນີ້ຂຶ້ນໄປອີກເນາະ. ຄລິບນີ້ສຳລັບເທົ່ານີ້.